ກໍຍ່າງໄກເຕີບ ດູນະ. ເຂົ້າເນາະ ບໍ່ເຄີຍຕຳຈັກເທື່ອທ່ານຜູ້ຊົມ. ບໍ່ໄດ້ ອັນເຂົ້າເພິ່ນເຫ່ຍໝົດເດ້. ນີ້ບໍ່? ໂອ້ ຕຳຄ່ອຍໆ ຕຳຄ່ອຍ ໆ. ນີ້ເຈົ້າຈະຕຳເບື້ອງນັ້ນຢ່າງດີ. ນີ້ບໍ່? ນີ້ເນາະ. ໂອ້ ທາງນີ້ທ່ານຜູ້ຊົມ. ມັນມີທາງແຫຼມກັບທາງປູເດ້. ໂອ້ ເພື່ອຊິໄດ້ກິນເນາະທ່ານຜູ້ຊົມເນາະ ໃຊ້ເວລາຫຼາຍອີ່ຫຼີ. ເອົາໄປ. ລາຊະດີ ອິບຕາທີ່ຄົ້ນພົບໃໝ່ນະທ່ານຜູ້ຊົມ. ຝາກລົດບໍ່? ຝາກຢູ່ນີ້ບໍ່? ໂອເຄທ່ານຜູ້ຊົມ ຕອນນີ້ທີມງານຂອງພວກເຮົາກຳລັງລົງໄປທີ່ຕາດສະດີ ເຊິ່ງວ່າຕາດສະດີນີ້ເພິ່ນຫາກະຄົ້ນພົບ ແລ້ວກະຜູ້ຄົນກະຫຼັ່ງໄຫຼມາ ເປັນນ້ຳຕົກອີກແຫ່ງໜຶ່ງ ທີ່ວ່າມີຄວາມສວຍສົດງົດງາມທ່ານຜູ້ຊົມ. ດຽວເຮົາຈະພາທ່ານຜູ້ຊົມລົງໄປທາງດ້ານລຸ່ມເລີຍ. ດຽວເຮົາຈະພາທ່ານຜູ້ຊົມໄປຮັບຊົມບັນຍາກາດໃກ້ໆ ນະທ່ານຜູ້ຊົມ. ໂອ້ ງາມຫຼາຍທ່ານຜູ້ຊົມ ສວຍງາມຫຼາຍ. ນີ້ກໍເປັນທຳມະຊາດ ແຫຼ່ງທຳມະຊາດນ້ຳຕົກຕາດອີກບ່ອນໜຶ່ງທີ່ກຳລັງໂດ່ງດັງຢູ່ໃນຕອນນີ້ທ່ານຜູ້ຊົມ. ນ້ຳຕົກຕາດສະດີ ງາມຫຼາຍ ງາມຫຼາຍ. ມີຜູ້ຄົນເນາະມາເປັນຄອບຄົວ ຫຼືວ່າເປັນຄູ່ບ່າວສາວຫຼາຍທ່ານຜູ້ຊົມ. ໜາວບໍ່? ໄປຫຼິ້ນພຸ້ນບໍ່? ໜາວເນາະ. ໂອ້ ໂອກາດດີທ່ານຜູ້ຊົມ ບັງເອີນເຈີຮຸງກິນນ້ຳ ສາຍຮຸງກິນນ້ຳທ່ານຜູ້ຊົມ. ໂອ້ ງາມອີ່ຫຼີ. ໂອ້ ດຽວເຮົາຈະຖ່າຍໃຫ້ທ່ານຜູ້ຊົມເຫັນໄກໆ ທ່ານຜູ້ຊົມ. ຖ່າຍຮຸງກິນນ້ຳກ່ອນ. ເຫັນບໍ່ ຮຸງກິນນ້ຳ? ໂອ້ ງາມໆໆ. ສະບາຍດີ ສະບາຍດີ. ຕາມ່ວນແທ້ເນາະອ້າຍເນາະ. ຮະ? ຕາມ່ວນແທ້ຫວາ? ໂອ້ ກະເຂົາກະມາຫຼິ້ນນີ້ແຫຼະ ພັກຜ່ອນ ວັນພັກຜ່ອນເນາະ. ແມ່ນໆ ກະເລີຍພາກັນມາຫຼິ້ນ. ມາແຕ່ໃສອ້າຍນີ້? ມາແຕ່ເມືອງພີນ. ໂອ້ ມາແຕ່ເມືອງພີນພຸ້ນ. ມາໄກເຕີບເນາະ. ພີນ ມາເຊໂປນ ມາສູ່ກັນມາເດ້. ໂອ້ ເຊໂປນ. ໂດຍ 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 ເລີຍມາຫຼິ້ນມາພັກຜ່ອນ ໂດຍ ກັບຄອບຄົວ. ໂອ້ ພີ່ນ້ອງກະແຮ່ງມາໄກ ມາແຕ່ ມາແຕ່ຄຳມ່ວນ. ຕັ້ງມາຖ່າຍທຳນີ້ແຫຼະ. ໄດ້ຍິນວ່າຢູ່ເມືອງເຊໂປນນີ້ມີແຫຼ່ງທ່ອງທ່ຽວຫຼາຍ ອໍ ກະເລີຍພາດຽວມາ. ກະໄປ ມື້ກີ້ນີ້ກະໄປຕາດອັນຫຍັງວະ ຕາດສະແລນ ໄປຕາດສະແລນ. ອັນນີ້ແມ່ນບັນຍາກາດທາງດ້ານເທິງຂອງຕາດສະດີ. ໄປທາງໃດເດ້ບາດນີ້? ດຽວຈະພາທ່ານຜູ້ຊົມໄປຮັບຊົມຢູ່ໃກ້ໆກັບໜ້າຜາເລີຍນະພີ່ນ້ອງ. ເຮົາຈະຖ່າຍຈາກໜ້າຜາລົງໄປທາງດ້ານລຸ່ມ. ຊິເມືອແລ້ວບໍ່ຜູ້ສາວ? ໂດຍ. ຊິເມືອລະ. ມາແຕ່ນີ້ບໍ່? ມາແຕ່ ເຊໂປນ. ໂອ້ ອັນນີ້ກະຊິກັບເຊໂປນຜູ້ດຽວ. ກັບກ່ອນ. ຄຳມ່ວນ ໄກແຫຼະ ຕັ້ງມາຖ່າຍທຳ. ແມ່ນແຫຼະ.